ເຈົ້າ ກ່ອນອື່ນກໍຂໍສະບາຍດີເນາະ ບັນດາທ່ານ. ມື້ນີ້ກະຖືວ່າຕື່ນເຕັ້ນເນາະ ໜ້ອຍໜຶ່ງ. ທີ່ຈິງຂໍຂອບໃຈໃນການຈັດງານເນາະ ໃນມື້ນີ້ເນາະ ເຮັດໃຫ້ຫຼາຍໆພາກສ່ວນເນາະ ໄດ້ຮູ້ເຖິງໃນເລື່ອງຂອງບລັອກເຊນ ແລະກະໃນການແລກປ່ຽນຕ່າງໆ. ມື້ນີ້ຂ້າພະເຈົ້າກໍຊິເວົ້າເຖິງໃນພາບລວມເນາະ ຂອງລະບົບໃນເລື່ອງຂອງການແລກປ່ຽນເນາະ ຊັບສິນທີ່ເປັນດິຈິຕອນເນາະ. ໂອເຄ ຢູ່ໃນລາວເອງເນາະ ເພື່ອເປັນການຍົກສູງເນາະ ໃນເລື່ອງຂອງອັນນ່າ ຊັບສິນ ຫຼື ດິຈິຕອນເນາະ ຫຼືວ່າໃນຮູບແບບຂອງການແລກປ່ຽນເນາະ ກໍເຫັນຫຼາຍໆພາກສ່ວນເນາະ ວ່າໃນເບື້ອງຂອງລັດເອງ ໃນເບື້ອງຂອງເອກະຊົນ ຫຼືວ່າໃນເລື່ອງຂອງບຸກຄະລາ ຂອງອັນນ່າ ປະຊາຊົນເອງເນາະ ກໍໃຫ້ຄວາມສົນໃຈ ແຕ່ມັນກໍຍັງຢູ່ໃນຈຸດທີ່ໃນວົງແຄບເນາະ. ດັ່ງຊັ້ນກໍຕ້ອງມີການສ້າງໃນເລື່ອງຂອງການສຳມະນາເນາະ ໃນເລື່ອງຂອງການໃຫ້ຄວາມຮູ້ເນາະ ຕ່າງໆ ໃນເລື່ອງຂອງບລັອກເຊນນີ້ເນາະ ຫຼາຍຂຶ້ນ. ໃນອະດີດທີ່ຜ່ານມາເນາະ ຫຼືວ່າໃນປັດຈຸບັນນີ້ ປະຊາຊົນ ຫຼືວ່າໄທເຮົານີ້ນຳໃຊ້ໃນເລື່ອງຂອງເງິນສົດເນາະ ຈະເປັນຫຼັກເນາະ ໃນເລື່ອງຂອງການຈັບຈ່າຍໃຊ້ສອຍເນາະ ໃນດ້ານການບໍລິການເນາະ ຊື້ຂາຍແລກປ່ຽນສິນຄ້າຕ່າງໆຫັ້ນ ແນ່ນອນວ່າຊິມີຄວາມຫຍຸ້ງຍາກເນາະ ຫຼາຍໆຢ່າງຫັ້ນທີ່ເຮົາໄດ້ເຈີຜ່ານມາເນາະ ບໍ່ວ່າຈະເປັນໃນເລື່ອງຂອງການໂອນຖ່າຍ ການໂອນເງິນຫຍັງຕ່າງໆ ໄປຕ່າງປະເທດເນາະ ຕ່າງໆ ກໍຊິມີຄວາມອັນນ່າ ເອີ້ນວ່າມີຄວາມທ້າທາຍເນາະ ໃນບາງຈຸດຫັ້ນ ແລ້ວກໍຊິໃຊ້ເວລາເນາະ ໄລຍະເວລາທີ່ມັນຫຼາຍເນາະຂຶ້ນ. ຕໍ່ມາແລ້ວກໍຈະເຫັນວ່າຈະມີເກີດການຫັນປ່ຽນກັນເກີດຂຶ້ນ ກໍຄືການນຳໃຊ້ໃນເງິນທີ່ເປັນຊັບ ເອີ້ນວ່າເປັນ ບໍ່ເປັນຊັບສິນເທື່ອເນາະ ໃຊ້ເງິນທີ່ຜ່ານໃນເລື່ອງຂອງສິ່ງທີ່ເປັນອີເລັກໂຕຣນິກເນາະ ຫຼາຍຂຶ້ນເນາະ ກໍຄືເຮົາເຫັນການນຳໃຊ້ບັນດາ QR code ເນາະ ການຊຳລະໃນເລື່ອງຂອງຜະລິດຕະພັນເນາະ ການບໍລິການຫຍັງຕ່າງໆຫັ້ນ ແລ້ວກໍບໍ່ວ່າຈະເປັນໃນເລື່ອງຂອງລັດຖະບານເນາະ ກໍໄດ້ເຫັນຄວາມເອົາໃຈໃສ່ເນາະ ໃນເລື່ອງຂອງການຫັນປ່ຽນເປັນດິຈິຕອນພວກນີ້ນະ ເປັນຫຼັກເນາະ ໃນເລື່ອງຂອງການນຳໃຊ້ບັນດາ QR code ເນາະ ຕ່າງໆ ໃນການແລກປ່ຽນ ການຊຳລະເນາະ ສະສາງທີ່ມັນເກີດຂຶ້ນ. ສິ່ງທ້າທາຍເນາະ ສິ່ງທ້າທາຍທີ່ຂ້າພະເຈົ້າຢາກຍົກຂຶ້ນເນາະ ຄວາມອັນນ່າຫຍຸ້ງຍາກທີ່ຜ່ານມາເນາະ ທີ່ເຮົາເຫັນວ່າການນຳໃຊ້ອັນນ່າສິ່ງທີ່ເປັນອັນນ່າເງິນອັນນ່າສົດເນາະ ຫຼືວ່າເງິນອັນນ່າທີ່ເປັນສະກຸນເນາະ ແລ້ວໃນຕໍ່ໜ້າເນາະ ມັນຈະມີໃນເລື່ອງຂອງຄວາມປອດໄພເນາະ ທີ່ມັນຈະມີໃນເລື່ອງຂອງຄວາມປອດໄພເນາະ ທີ່ໃນການທີ່ເຮົາກຳສິ່ງທີ່ມັນເປັນຊັບສິນຫຍັງຕ່າງໆ ບໍ່ວ່າຈະເປັນເງິນເນາະ ຫຼືວ່າຊັບສິນທີ່ເປັນທອງຄຳທີ່ເປັນຟິຊິຄໍຫຍັງຕ່າງໆຫັ້ນເນາະ. ຕໍ່ມາເນາະ ຂ້າພະເຈົ້າຂໍອະນຸຍາດໃນເລື່ອງຂອງການນຳສະເໜີເນາະ ໃນຮູບແບບຂອງທິດທາງເນາະ ໃນຮູບແບບໃໝ່ເນາະ ເພື່ອໃນການຫັນປ່ຽນເນາະ ສູ່ໃນເລື່ອງຂອງສັງຄົມເນາະ ທີ່ເປັນດິຈິຕອນຫຼາຍຂຶ້ນເນາະ ໃນເລື່ອງຂອງການເງິນເນາະ ທີ່ເປັນດິຈິຕອນຫຼາຍຂຶ້ນເນາະ. ພວກຂ້າພະເຈົ້າຂໍນຳສະເໜີໃນເລື່ອງຂອງລະບົບຂອງບິດວັນເນາະ ແລ້ວກະລະບົບຂອງກີດໂກນ. ສອງລະບົບນີ້ມັນມີຄວາມແຕກຕ່າງກັນໃນຮູບແບບໃດເນາະ? ຂ້າພະເຈົ້າຈະເຂົ້າລົງເລິກໃນເລື່ອງຂອງບິດວັນກ່ອນ. ບິດວັນນີ້ຈະເປັນໃນຮູບແບບຂອງການເອັກເຊນເນາະ ໃນເລື່ອງຂອງ ຊິເປັນໃນຮູບແບບດິຈິຕອນແອັດເຊັດເນາະ ແລກປ່ຽນລະຫວ່າງເງິນຟຽດກັບດິຈິຕອນແອັດເຊັດຫັ້ນເນາະ ຈະເປັນຮູບແບບຂອງການເຮັດທຸລະກຳຂະໜາດໃຫຍ່ເນາະ ໃນຮູບແບບຂອງ OTC ເນາະ ຈະເປັນການແລກປ່ຽນລະຫວ່າງຜູ້ຊື້ ແລະ ຜູ້ຂາຍເນາະ. ເໝາະສຳລັບຫຍັງເນາະ? ເໝາະສຳລັບບັນດາອົງກອນເນາະ ສະຖາບັນການເງິນຕ່າງໆເນາະ ທີ່ຈະເຮັດທຸລະກຳເນາະ ຂະໜາດໃຫຍ່ຫັ້ນເນາະ. ໂຕນີ້ທາງເຮົາຈະມີໃນເລື່ອງຂອງການບໍລິການເນາະ ໃນວຽກການແລກປ່ຽນເນາະ ໃນໂຕນີ້ຂຶ້ນມາ. ຕົວຕໍ່ມາກໍຄືກີບໂກນ. ກີບໂກນແມ່ນຫຍັງ? ກີບໂກນກໍຄື ຈະເປັນການເຮັດທຸລະກຳຍ່ອຍເນາະ ແຕກຕ່າງກັບທາງໃນເບື້ອງຂອງບິດວັນເມື່ອກີ້ນີ້. ໂຕນີ້ຈະເປັນສະກຸນເງິນດິຈິຕອນເນາະ ທີ່ມີມູນຄ່າເນາະ ທຽບເທົ່າກັບທອງຄຳເນາະ. ຢ່າງຊັ້ນວ່າແນ່ນອນວ່າສາມາດໃຊ້ໃນເລື່ອງຂອງການສະສົມເນາະໄດ້ເນາະ ເວົ້າເລື່ອງຂອງການແລກປ່ຽນເນາະ ກັບທາງບັນດາຊັບສິນດິຈິຕອນອື່ນໆເນາະ ຫຼືວ່າໃຊ້ໃນການຊຳລະສະສາງເນາະ ຢູ່ໃນສຳລັບການບໍລິການເນາະ ແລ້ວກະສິນຄ້າເນາະ ຕ່າງໆ ຢູ່ໃນປະເທດເຮົາ. ແນ່ນອນວ່າທັງໝົດທັງມວນນີ້ເນາະ ມັນກະເປັນການສົ່ງເສີມເນາະ ບໍ່ວ່າຈະເປັນການນຳໃຊ້ສະເພາະຢູ່ໃນລາວເຮົາເນາະ ຈະເປັນການສົ່ງເສີມເນາະ ໃນເບື້ອງຂອງການເຮັດທຸລະກຳເນາະ ກັບບັນດາຕ່າງປະເທດເນາະ ຕ່າງໆ ນຳ. ເຫຼົ່ານີ້ກະແມ່ນເທັກໂນໂລຢີເນາະ ກະປາສະຈາກບໍ່ໄດ້ເນາະ ໃນເບື້ອງຂອງບັນດາການພັດທະນາເທັກໂນໂລຢີຕ່າງໆເນາະ ຕ້ອງມີມາດຕະຖານເນາະ ມາດຕະຖານທີ່ເປັນເບື້ອງຫຼັງຂອງລະບົບເນາະ ທີ່ເປັນມາດຕະຖານທີ່ສາກົນຍອມຮັບເນາະ ແລ້ວກະມີການຮັບປະກັນທາງດ້ານການບໍລິການເນາະ ມີໃນເລື່ອງຂອງນະໂຍບາຍເນາະ ໃນເລື່ອງຂອງການຄຸ້ມຄອງ ແລະ ປົກປ້ອງເນາະ ຂອງຜູ້ຊົມໃຊ້ເນາະ ຜະລິດຕະພັນ. ຄືຂ້າພະເຈົ້າໄດ້ເວົ້າໄປເນາະ ລະບົບທັງສອງ ທັງໝົດທັງມວນນີ້ ມັນກະເປັນຮູບແບບຂອງອີໂຄຊິສເຕັມເນາະ ອີໂຄຊິສເຕັມຂອງການນຳໃຊ້ສະກຸນເງິນດິຈິຕອນ ແລ້ວກະແລກປ່ຽນເນາະ ສະກຸນເງິນດິຈິຕອນຫັ້ນເນາະ ຈາກສະກຸນເງິນປົກກະຕິເນາະ ສາມາດແລກປ່ຽນມາເປັນຊັບສິນເນາະ ດິຈິຕອນ ຈາກຊັບສິນດິຈິຕອນເນາະ ສາມາດແລກມາເປັນທອງຄຳກະໄດ້ເນາະ ເພາະວ່າມັນມີຄ່າເທົ່າທຽມກັບໂຕທອງຄຳເນາະ ຫຼືວ່າທອງຄຳແທ່ງນັ້ນ ຫຼືວ່າຊິແລກກັບມາຄືນເນາະ ເປັນເງິນຕາເນາະ ເພື່ອໃນການຈັບຈ່າຍໃຊ້ສອຍ ຫຼືວ່າການນຳໃຊ້ຕາມຈຸດປະສົງຫັ້ນໄດ້ເນາະ. ມັນກະເປັນໜຶ່ງໃນອີໂຄຊິສເຕັມໜຶ່ງເນາະ ທີ່ເປັນການໝູນວຽນຂອງບັນດາຜູ້ທີ່ຖືຄອງເນາະ ບັນດາຊັບສິນດິຈິຕອນນີ້. ຄືໄດ້ເວົ້າໄປເນາະ ກຸ່ມລູກຄ້າ ຫຼືວ່າກຸ່ມຜູ້ນຳໃຊ້ເນາະ ບັນດາລະບົບເນາະ ດັ່ງກ່າວທີ່ຂ້າພະເຈົ້າໄດ້ເວົ້າໄປຫັ້ນເນາະ ຫຼັກໆໃນເບື້ອງຂອງບິດວັນເນາະ ຄືເວົ້າວ່າໃນເລື່ອງຂອງການແລກປ່ຽນນີ້ ຊັບສິນເນາະ ຂະໜາດໃຫຍ່ເນາະ ມັນກະຊິແມ່ນກຸ່ມທີ່ເປັນບໍລິສັດ ຫຼື ສະຖາບັນການເງິນເນາະ ທີ່ຈະເປັນກຸ່ມເປົ້າໝາຍທີ່ເປັນເຈາະຈົງເນາະ ທີ່ຈະສາມາດນຳໃຊ້ໃນໂຕນີ້ເນາະ ເຊິ່ງຈະເປັນຮູບແບບຂອງການແລກປ່ຽນລະຫວ່າງຜູ້ຊື້ ແລະ ຜູ້ຂາຍເນາະ ໂດຍຕົງ. ກະຄືດັ່ງຂ້າພະເຈົ້າໄດ້ເວົ້າໄປເນາະ ການແລກປ່ຽນທີ່ເປັນ OTC ການແລກປ່ຽນທີ່ເປັນຕອບສະໜອງເນາະ ໃຫ້ກັບບັນດານັກລົງທຶນ ແລ້ວກະໃນເບື້ອງຂອງການແລກປ່ຽນເນາະ ຊັບສິນຂະໜາດໃຫຍ່ເນາະ. ແລ້ວຕໍ່ມາກະແມ່ນເລື່ອງຂອງການຊຳລະສະສາງເນາະ ການລະບົບດັ່ງກ່າວນີ້ ອີໂຄຊິສເຕັມຂອງມັນກະຄືວ່າສາມາດເນາະ ນຳໃຊ້ເນາະ ຊັບສິນດັ່ງກ່າວນີ້ເຂົ້າຢູ່ໃນການຊຳລະສະສາງເນາະ ໄດ້ ບໍ່ວ່າຈະເປັນການບໍລິການ ຫຼືວ່າຕ່າງໆທີ່ຕອບສະໜອງເນາະ ຫຼືວ່າສາມາດແລກກັບມາເປັນຄຳເອງເນາະ ກະໄດ້ເນາະ. ແນ່ນອນວ່າ ຄືຂ້າພະເຈົ້າໄດ້ເວົ້າໄປ ລະບົບເນາະ ມັນກະຕ້ອງມີການເລື່ອງຂອງຮັບປະກັນເນາະ ຕາມມາດຕະຖານຂອງ AML ນີ້ເນາະ ມີຊັບສິນເນາະ ໃນການໝູນວຽນສຳລັບໃຫ້ພຽງພໍເນາະ ໃນເລື່ອງຂອງການເຮັດບັນດາທຸລະກຳເນາະ ໃນການຊື້ຂາຍຫັ້ນເນາະ ມີນະໂຍບາຍເນາະ ໃນການຄຸ້ມຄອງເນາະ ແລ້ວກະປົກປ້ອງຜູ້ນຳໃຊ້ເນາະ ຫຼືວ່າປົກປ້ອງລູກຄ້າເນາະ ທີ່ມີຄວາມຊັດເຈນເນາະ ໂຕນີ້. ທັງນີ້ທັງນັ້ນເນາະ ກະຖືວ່າເປັນອີກບາດກ້າວໜຶ່ງເນາະ ບໍ່ວ່າຈະເປັນທາງເບື້ອງຂອງດ້ານການເງິນເອງເນາະ ກະຄືເປັນຮູບແບບການເງິນຮູບແບບໃໝ່ເນາະ ຄັນທຸກຄົນເນາະ ມີການເປີດໃຈເນາະ ໃນເລື່ອງຂອງການນຳໃຊ້ເນາະ ໃນເລື່ອງຂອງສະກຸນເງິນດິຈິຕອນເນາະ ເຂົ້າມາໃນຊີວິດປະຈຳວັນ ມັນກະຈະສ້າງໃນເລື່ອງຂອງສັງຄົມເນາະ ໃຫ້ເປັນດິຈິຕອນຫັ້ນຫຼາຍຂຶ້ນ ຊິມີການແລກປ່ຽນເນາະ ແລ້ວກະມີການຊຳລະເນາະ ສະສາງທີ່ມັນເກີດຂຶ້ນຈາກວົງແຄບໆເນາະ ກະຊິເລີ່ມກວ້າງຂຶ້ນເນາະ ເລື້ອຍໆ. ອັນນີ້ເຮົາເວົ້າພາຍໃນລາວ ແລ້ວກະຊິມີການ ຜັນຂະຫຍາຍໄປຫາທາງຕ່າງປະເທດເນາະ ການແລກປ່ຽນລະຫວ່າງປະເທດເນາະເກີດຂຶ້ນ. ກະແນ່ນອນກະເປັນການຕອບສະໜອງເນາະ ນະໂຍບາຍຂອງທາງລັດຖະບານເນາະ ຫັນລັດຖະບານເນາະ ກະເປັນໃນຮູບແບບດິຈິຕອນເນາະ ໃນອະນາຄົດເນາະ. ເຈົ້າ ກະຖືວ່າມາຮອດນີ້ກະຖືວ່າຂໍຂອບໃຈເນາະ ສຳລັບການນຳສະເໜີຂອງຂ້າພະເຈົ້າເນາະ. ສຳລັບຂໍ້ມູນເພີ່ມເຕີມເນາະ ຂ້າພະເຈົ້າສາມາດເຊີນບັນດາທ່ານເນາະ ໄປທີ່ບູດເນາະ ເພື່ອໃຫ້ໄດ້ສອບຖາມເນາະ ຂໍ້ມູນເພີ່ມເຕີມຕ່າງໆຫັ້ນ ກັບທາງທີມງານຂອງເຮົາໄດ້ຕື່ມເນາະ. ຂ້າພະເຈົ້າອາດຈະຕື່ນເຕັ້ນໜ້ອຍໜຶ່ງນະມື້ນີ້ເນາະ ທີ່ຈະພຣີເຊັນບັນດາລະບົບດັ່ງກ່າວນີ້ ກໍຖືວ່າເປັນລະບົບທີ່ໃໝ່ເນາະ ແລ້ວກະທີ່ເປັນລະບົບທີ່ມາຕອບໂຈດໃນເລື່ອງຂອງວົງຈອນເນາະ ການເງິນເນາະ ຕ່າງໆຢູ່ໃນປະເທດເນາະ. ເຈົ້າ ຈາກນີ້ເນາະ ຂ້າພະເຈົ້າຄິດວ່າມີວິດີໂອເນາະ ດຽວຂໍໃຫ້ບັນດາທ່ານນັ້ນເບິ່ງວິດີໂອຕື່ມອີກໜ້ອຍໜຶ່ງເຈົ້າ ຂໍເຊີນ. ເຈົ້າ ນັ້ນກໍຄືເປັນວິດີໂອເບື້ອງຕົ້ນເນາະ. ໃນປັດຈຸບັນກໍເພື່ອເປັນການສ້າງຄວາມຮັບຮູ້ເນາະ ແລ້ວກະປັດຈຸບັນນີ້ກະເຫັນວ່າທາງລັດຖະບານເນາະ ກະເຫັນບັນດາການນຳເນາະ ຂອງທາງພາກລັດກະໃຫ້ການສົນໃຈເນາະ ແລ້ວກະທາງລັດຖະບານເອງກະມີຄວາມເອົາໃຈໃສ່ເນາະ ໃນວຽກງານດັ່ງກ່າວນີ້. ກະຂ້າພະເຈົ້າຂໍຖືໂອກາດນີ້ເນາະ ໃນການທີ່ຂໍຮຽນເຊີນເນາະ ຂໍຮຽນເຊີນທາງຄະນະນຳເນາະ ຂອງທີ່ເຂົ້າຮ່ວມເນາະ ຂໍເປັນສັກຂີພະຍານເນາະ ໃນເລື່ອງຂອງການເປີດເນາະ ທົດລອງເນາະ ໃນການນຳໃຊ້ເນາະ ສອງລະບົບດັ່ງກ່າວນີ້ເນາະ. ກ່ອນອື່ນກະຂໍຮຽນເຊີນເນາະ ທ່ານ ແກ້ວວິສຸກ ສໍລະພົມ ເນາະ ທ່ານຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານເນາະ ຂຶ້ນເທິງເວທີຊ່ວຍເປັນສັກຂີພະຍານເນາະ ໃນເລື່ອງຂອງການຮ່ວມເປີດທົດລອງໃນການນຳໃຊ້ເນາະ. ສອງກໍຄືທ່ານ ສຸລິສັກ ເນາະ ທຳນຸວົງ ເນາະ ຮອງຜູ້ວ່າລັດທະນາຄານກາງເນາະ ແຫ່ງ ສປປ ລາວ ເນາະ. ສາມ ຄືທ່ານ ລິດທິກອນ ພູມມະສັກ ເນາະ ປະທານກຸ່ມບໍລິສັດ AF ເນາະ. ສີ່ ເນາະ ຄືທ່ານ ມະໂນລິດ ເນາະ ສຸພົມພັກດີ ເນາະ ຫົວໜ້າກົມຄຸ້ມຄອງເນາະ ລະບົບຊຳລະສະສາງເນາະ. ຫ້າ ຄືນາງ ສິລິລັກ ເນາະ ຫົວໜ້າກົມເຕັກໂນໂລຊີດິຈິຕອນເນາະ ຂໍເຊີນເປັນກຽດເທິງເວທີໃນການຮ່ວມເປີດທົດລອງເນາະ ລະບົບບິດວັນເນາະ ແລ້ວກະກີບໂກນນີ້. ເຈົ້າ ເຈົ້າ ທາງເຮົາຊິມີວິດີໂອຢູ່ດ້ານຫຼັງເນາະ ແລ້ວກະຊິມີການຍົກມືແປະເນາະ ໃນເລື່ອງຂອງການສະກຣີນເນາະ ເພື່ອເປັນການນັບຖອຍຫຼັງໃນການເປີດເນາະ ນຳໃຊ້ລະບົບດັ່ງກ່າວ. ເຈົ້າ. ຈົ້າ ຂໍຂອບໃຈ ຂໍຂອບໃຈເຈົ້າ. ນຶກວ່າຊິໃຫ້ສຳພາດຈໍ.